ອັນນີ້ນະລູກໃຜຫວາ? ລູກສາວບໍ່ ລູກໃຜ? ລູກສາວ ລູກສາວ. ໂອ້ ຍັງເປັນສາວຢູ່ບໍ່? ອໍ ສົມພໍ ບໍ່ວ່າຄົນງາມປານນີ້ກໍຍັງໂສດເສີຍບໍ່ລະ? ຕຳແຊ່ ຕຳແຊ່. ໂອ້ ນີ້ໆໆ ແຊ່ ແຊ່ ຈະປະແລ້ວ ປະແລ້ວ ເອົາອີກໄດ້ບໍ່? ບໍ່ໄດ້ ບໍ່ລອດເນາະ. ຫາເງິນ ຫາເງິນ ເອົາມາຫາຊ່ອຍດຽວໄດ້ກິນ. ອໍ ລູກຄິດວ່າຢ້ານວ່າຜູ້ອື່ນເຮັດແທນເມຍເຈົ້າແລ້ວມັນບໍ່ແຊບ. ແຕ່ກ່ອນເຈົ້າເກີດລູກ ເຈົ້າກໍເກີດຢູ່ເຮືອນບໍ່ ຫຼືວ່າປຸກຕູບເກີດ? ປຸກຕູບ. ມັນເປັນຫຍັງຈັ່ງປຸກຕູບນີ້ພໍ່? ເລົ່າປັນຟັງແດ່. ລຳເຂົາ. ເປັນຫຍັງຈັ່ງພາກັນຄະລຳ? ເປັນຜີ. ຜີນີ້ຜີຂອງເຮົາ ຫຼືວ່າຜີລວມ? ຜີຂອງເຮົາ. ຜີຂອງເຮົາເນາະ. ອໍ ເອື້ອຍ ຜູ້ນີ້ເປັນເອື້ອຍ ຜູ້ນັ້ນເປັນນ້ອງ. ຜູ້ນີ້ເປັນນ້ອງ. ເຈົ້າ ແຕ່ງງານ ພາກັນແຕ່ງງານເບິດລະ ເອົາຜົວເບິດລະ. ໃນເມື່ອກ່ອນນີ້ເຮືອນຫຼັງນີ້ຍັງສົມບູນຢູ່ເດ້ພີ່ນ້ອງ ແຕ່ຕອນນີ້ເພິ່ນມ້າງໄປແລ້ວເນາະ. ຢູ່ໃນເຮືອນຂອງເພິ່ນກໍຈະມີນີ້ ກອງຟືນກອງຫຍັງເນາະ ຕູບຫຍັງຕ່າງໆກໍຍັງເນາະ. ທີ່ເພິ່ນມ້າງນີ້ກະ ສາເຫດກະຍ້ອນວ່າມີຄົນເສຍຊີວິດຢູ່ໃນເຮືອນເພິ່ນ ເພິ່ນກໍເລີຍຈຳເປັນຕ້ອງໄດ້ມ້າງເນາະ. ທັກທາຍສະບາຍດີກັນອີກຄັ້ງໜຶ່ງກັບບັນຍາກາດຢູ່ທີ່ບ້ານມະກາກາງພີ່ນ້ອງ. ຕອນນີ້ບ່າວຕຽງຍັງຢູ່ທີ່ບ້ານມະກາກາງ. ບ້ານມະກາກາງເປັນບ້ານຊົນເຜົ່າຕຣີ ເປັນບ້ານດຽວທີ່ເປັນຊົນເຜົ່າຕຣີຢູ່ໃນເມືອງນາກາຍ ແຂວງຄຳມ່ວນ ໃນ 31 ບ້ານ. ເພາະວ່າເມືອງນາກາຍຂອງເຮົາມີ 31 ບ້ານ ແລ້ວກໍຈະມີຊົນເຜົ່າຫຼັກໆຢູ່ໃນເມືອງຂອງພວກເຮົາແມ່ນຊົນເຜົ່າມະກອງ ກວມເອົາ 50 ກວ່າເປີເຊັນ ກາຍເຄິ່ງໜຶ່ງເນາະ. ນອກຈາກນັ້ນກໍຊິເປັນຊົນເຜົ່າລາວ, ຜູ້ໄທ, ຊົນເຜົ່າໄຕ ປະມານສີ່ຫ້າຊົນເຜົ່ານີ້ແຫຼະທີ່ມາຢູ່ໃນເມືອງນາກາຍ. ເມືອງນາກາຍກະເປັນເມືອງພູເຂົາ ເມືອງພູດອຍເນາະ. ເມື່ອກ່ອນກະເປັນເມືອງທຸກຍາກຂອງແຂວງຄຳມ່ວນ ແຕ່ໃນປັດຈຸບັນນີ້ກະຖືວ່າເພິ່ນໄດ້ສຳເລັດການຫຼຸດອອກຈາກການເປັນເມືອງທຸກຍາກຮຽບຮ້ອຍເນາະ. ທີ່ພວກເຮົາເຫັນຫັ້ນກະຄືຄວາມນັບຄວາມຖືຄວາມເຊື່ອຂອງຊົນເຜົ່າຕຣີຢູ່ໃນຂົງເຂດນີ້ ສະເພາະຂົງເຂດນີ້ເນາະ ທີ່ເພິ່ນຍັງເຊື່ອຖືນັບຖືຮີດຄອງເກົ່າໆຂອງເພິ່ນຢູ່ເນາະ. ເຊັ່ນ ໜຶ່ງ ຄືເວລາທີ່ຄົນເປັນປະຈຳເດືອນ ໂດຍສະເພາະຜູ້ຍິງ ເພິ່ນກະຈະປຸກຕູບອອກໃຫ້ຢູ່ຕ່າງຫາກເນາະ ແລ້ວກະມີການເກີດລູກຈັ່ງຊີ້ ກະທັງຜົວທັງເມຍກະຕ້ອງໄດ້ໄປປຸກຕູບຢູ່ໃກ້ໆເຮືອນ ເກີດຢູ່ຕູບຕ່າງຫາກເນາະ. ແລ້ວກະຖ້າມີກໍລະນີມີຄົນເສຍຊີວິດ ຢ່າງເຊັ່ນເຮືອນເມື່ອກີ້ນີ້ກະ ເພິ່ນກະຈະມ້າງ ກະເປັນຄວາມເຊື່ອຄວາມຖື. ນີ້ແຜນທີ່ພີ່ນ້ອງ ແຜນທີ່ບ້ານມະກາ ສະເພາະບ້ານມະກາເນາະ ແຜນທີ່ເພິ່ນ. ບ້ານມະການີ້ກະຈະມີເນື້ອທີ່ຢູ່ ຢູ່ໃສນໍ ເນື້ອທີ່ ມັນບໍ່ເຫັນຊ້ຳພີ່ນ້ອງ ບໍ່ເຫັນພື້ນເນື້ອທີ່ຊ້ຳ. ໄປ ດຽວເຮົາໄປເລາະເບິ່ງຕໍ່ ເບິ່ງຮີດເບິ່ງຄອງຂອງພີ່ນ້ອງຊາວບ້ານມະກາຕໍ່. ເຮືອນຫຼັງໄມ້ທີ່ແໜ້ນໜາກໍມີ. ເຮືອນທີ່ປຸກດ້ວຍໄມ້ກໍມີເນາະ ແຕ່ວ່າສັງເກດເບິ່ງວ່າເຮືອນຄົວເກືອບທຸກຫຼັງເລີຍທີ່ເຂົາເຈົ້າເອົາໃບຕອງຄໍມາມຸງເນາະ ໜ້າຈະຫາໄດ້ງ່າຍພໍສົມຄວນຢູ່. ສະບາຍດີ ໄປໂຮງຮຽນເດີມື້ນີ້ເດີ ໄປເອົາຂະໜົມເດີ ເດີ ໄປເອົາຂະໜົມນຳອ້າຍເດີ ດຽວອ້າຍຊິແຈກຂະໜົມ. ດຽວເລາະເບິ່ງບັນຍາກາດບ້ານມະກາອີກຄັ້ງໜຶ່ງພີ່ນ້ອງ ຍັງຢູ່ບ້ານມະກາຢູ່. ໂອ້ ສາວມະກາອີກບໍ່ນີ້ຫະ? ແມ່ນບໍ່? ແມ່ນບໍ່? ສາວມະກາອີກແມ່ນບໍ່? ຊື່ພີ່ສັງນໍ ສາວມະການີ້ນໍ? ໂອ້ ຊິຕຳຮອດເພິ່ນລະ. ໂຮງສີບໍ່ນີ້? ໂອ້ ໂຮງສີ. ອຶບ ປາດໂທ້ ໃສ່ຫົວໄປເລີຍ ໂຮງສີເຂົ້າ. ເບິ່ງສາວແບກ ອຶບ ອຶບ ແລ້ວບໍ່ຂຶ້ນແລ້ວ ບາດນີ້ອາຍນະ. ອາຍກ້ອງເຮົາ ອາຍກ້ອງເນາະ. ມາ ອ້າຍຍໍຊ່ອຍບໍ່? ມາ ອ້າຍຍໍຊ່ອຍມາ ມາ ອຶບ ອຶບ ຂຶ້ນບ່າເລີຍ ແຮງໆ ແມ່ນີ້ ໜຶ່ງ ສອງ ສາມ ໂອ້ຍ ໂອ້ຍ ອາຍຈົນບໍ່ມີແຮງ ໂອ້ຍ. ສາວມາກາ ດຽວອ້າຍຊິໄປເຮືອນເຈົ້າເດີ. ໂອ້ ບັນຍາກາດພູດີຂະໜາດເລີຍ. ໂອ້ ໂຮງສີຈຸດນີ້ເນາະ. ໂອ້ ກໍດີເລີຍ ມີ ຈັ່ງບໍ່ໄດ້ຕຳເຂົ້າ ຈຳນວນໜຶ່ງກໍບໍ່ໄດ້ຕຳເຂົ້າລະ. ໂອ້ ເພິ່ນມີໂຮງສີຢູ່ນີ້ຢູ່. ຕາມໄປເບິ່ງຜູ້ສາວນ້ອຍບ້ານມາກາ ເພິ່ນໄປແບກເຂົ້າມາ. ມາ ອ້າຍແບກໃຫ້ມາ. ໂຊນທາງນີ້ ໝົດແລ້ວບໍ່? ໝົດລະເຂົ້າ ໝົດລະ. ຮຶບ ນີ້ ສາວມາກາ. ພໍໄດ້ເຮືອນເພິ່ນ. ຢູ່ຈັກຄົນອັນນີ້? ຢູ່ເຮືອນຈັກຄົນທັງເບິດເລີຍ? ເຮືອນແມ່ເຖົ້າ. ໂອ້ ອັນນີ້ຢູ່ເຮືອນແມ່ເຖົ້າ. ອັນນີ້ເດ? ອັນນີ້ລະລູກໃຜຫວາ? ລູກສາວບໍ່ ລູກໃຜ? ລູກສາວ ລູກສາວ. ໂອ້ ຍັງເປັນສາວຢູ່ບໍ? ອໍ ສົມພໍ ບໍ່ວ່າຄົນງາມປານນີ້ກໍຍັງໂສດເສີຍບໍ່ລະ? ຊື່ຫຍັງລະ? ຊື່ຫຼ້ານ້ອຍແມ່ນບໍ່? ແມ່ນບໍ່? ໂອ້ ຜູ້ສາວກໍບໍ່ລົມນຳເຮົາເລີຍ. ລາວເວົ້າພາສາລາວບໍ່ຄ່ອຍເກັ່ງ. ເຂົາເຈົ້າເວົ້າພາສາລາວບໍ່ແຂງແຮງ. ທີ່ເຂົາເຈົ້າອາຍນີ້ບໍ່ແມ່ນວ່າເຂົາເຈົ້າຢ້ານຄົນອີ່ຫຍັງເດ້ ຄືເຂົາເຈົ້າຍັງເວົ້າພາສາລາວບໍ່ເກັ່ງຫັ້ນນະ ກໍເລີຍເຮັດໃຫ້ເພິ່ນບໍ່ກ້າສູ້ຄົນ. ເປັນເຮືອນເລີຍເຂົາ. ເຂົ້ານາບໍ່ນີ້? ເຂົ້ານາ. ໂອ້ ໂອ້ ເຂົ້ານາ ຂໍອະນຸຍາດຂຶ້ນເບິ່ງໜ່ອຍເດີ. ມາເບິ່ງຜູ້ສາວ. ໂອ້ ໄດ້ຫຼາຍສົມຄວນໃດ໋ ເຂົ້ານາເຂົາເຈົ້າໃດ໋. ສະບາຍດີ. ເຈົ້າ ສະບາຍດີ. ນາເຮັດໄດ້ຈັກເທື່ອນາບ້ານເຮົາ? ປ້າ ເຕັມເລີຍ. ເທື່ອດຽວ. ໂອ້ ເຂດໃດ ຊົນລະປະທານນີ້ເນາະ. ເຈົ້າ. ໂອ້ ໄດ້ຫຼາຍອີ່ຫຼີ. ຂໍໂທດວ່າຊື່ແນວເລີກໍ ຊື່ແນວໃດ? ຄາ. ຮະ? ຄາ. ຄາ ພໍ່ຄາເນາະ. ໂອ້ ກຳລັງເຮັດຫຍັງກິນພໍ່? ກຳລັງເຮັດຫຍັງກິນ? ຕຽມເຮັດຫຍັງກິນນະ? ເຂົາເຮັດກິນ ເຂົາ ຕັ້ງ ບໍ່ໄດ້ຕົ້ມແຈ່ອະ? ຕົ້ມ ຍັງບໍ່ທັນ ຍັງບໍ່ ຊ່ຳນີ້ຍັງບໍ່ທັນຕຳ. ຍັງບໍ່ທັນ. ຈັກໂມງຈັ່ງຮອດໂມງຕຳແຈ່ນີ້? 8 ໂມງ. 8 ໂມງ 8 ໂມງອີກແລ້ວ. 7 ໂມງ 8 ໂມງ. ໂອ້ ເບິ່ງລູກ ຂໍອະນຸຍາດເບິ່ງເຂົ້າອີ່ພໍ່ແດ່ເດີ. ໂອ້ ໄດ້ຫຼາຍອີ່ຫຼີພີ່ນ້ອງ ພຸ້ນນະ ເຕັມເຮືອນເລີຍ. ພໍ່ຍັງທຸກ ຍັງອີກບໍ່ນີ້? ຍັງບໍ່ທັນໄດ້ເຮືອນ. ໂອ້ ຍັງບໍ່ທັນໄດ້ເຮືອນ. ພໍໄດ້ຫຼາຍເປົາ. ກິນຈັກຄົນອັນນີ້ ເຂົ້າເບິດນີ້? ຫຼາຍຄົນແລ້ວ ເອົາໄປ ເຈັດຄົນ. ເອີ ເອົາໄປ ໄປຈ້າງ. ໂອ້ ໄປອອກເຮັດວຽກເດ້. ລາວຈື່ລູກບໍ່? ຈື່ລູກບໍ່? ຈື່ຢູ່ບໍ່? ກ່ອນມາມັດແຂນລູກຊາຍເຈົ້າ. ຈື່ ຈື່ ຈື່ບໍ່? ຈື່. ເຂົ້າເບິ່ງທາງນີ້ກ່ອນ ເພິ່ນຕຳເຂົ້າ. ຕຳເຂົ້າ ຕຳແຊ່. ຂໍອະນຸຍາດເດີ. ແຊ່ບໍ່? ຕຳເຂົ້າ. ຕຳແຊ່ ຕຳແຊ່. ໂອ້ ນີ້ໆໆ ແຊ່ ແຊ່. ໂອ້ ຕຽມຊິກິນແຊ່ນີ້ເນາະ. ປ້າ ຕົວໃບມັນ ໄປໃສລະນາງກີ້ນີ້ ຄົບລະ. ລາວຊື່ຫຍັງເກາະ ລູກສາວເຈົ້າ? ນາງຫຍັງບໍ່ກິນ? ຫຼານນັ້ນນະ ຫຼານ ລູກກົກ ລູກກົກບໍ? ລູກກົກ ຊື່ນາງຂຽນ. ກິນຫຼາຍຄົນລະຕຳ ນີ້ລູກຫຼານ ລູກຫຼານເອົາຜົວແລ້ວເຂົາປະແລ້ວ. ເອີ ເອົ້າ ເຂົາປະແລ້ວ ດຽວເມືອຢູ່ນຳພໍ່ ເຂົາປະເນາະ ບໍ່ປະ ປະເຂົາກ່ອນບັດນີ້ຮະ ເຮົາປະເຂົາກ່ອນໂລດ ເຂົາປະແລ້ວກໍຢູ່ນຳໃຜ. ແລ້ວກັບມາຢູ່ນຳພໍ່ອີກເນາະ. ເຈົ້າ ເຂົາເຈົ້າຕຳ ຢູ່ນຳພໍ່ນຳແມ່. ນັ້ນບໍ່ ໝໍ້ຕົ້ມແຊ່. ໝໍ້ຕົ້ມແຊ່. ດຽວເພິ່ນຕຳແລ້ວເພິ່ນກໍຊິມາ ຫຼາຍຄົນເນາະ ຕົ້ມໝໍ້ໃຫຍ່ເນາະ. ເຈົ້າ. ກິນ ກິນນ້ຳແຊ່ຕະຫຼອດ ກິນນ້ຳແຊ່ຕະຫຼອດເລີຍ. ເຈົ້າ. ໂອ້ຍ ໂອ້ຍ ໂອ້ ນີ້ໝໍ້ແຊ່ ໝໍ້ແຊ່ ຕຽມຕຳແລ້ວກໍເອົາມານີ້ເນາະ. ອັນນີ້ບອກວ່າ ອັນ ໄປແລ້ວໄປຢູ່ນຳຜົວແລ້ວຜົວປະນະ. ເຈົ້າ. ເອົາຄົນໄທເດີຍ ເອົາຄົນໄທ ບ້ານ ເອົາໄທບ້ານ ເອົາໄທບ້ານນີ້. ເຈົ້າ. ແຕ່ປະແລ້ວ ປະແລ້ວ ປະແລ້ວເອົາອີກໄດ້ບໍ່? ຊິເຂົາບໍ່ເອົາອີກ ເອົາຜູ້ໃໝ່ ເອົາຜູ້ໃໝ່ ຊິເອົາ ເອົາຜູ້ໃໝ່ ເອົາໄດ້ ຍັງບໍ່ທັນໃຜມາເອົານະ ຍັງບໍ່ທັນໄດ້ມີໃຜມາເອົາເນາະ. ໄດ້ລູກຈັກຄົນລະ? ຄົນດຽວ ຄົນດຽວ ຊາຍ. ອັນຜູ້ແບກເຂົ້າມື້ກີ້ນີ້ແມ່ນໃຜຊະ? ຫຼານບໍ່? ຫຼານ. ໄປທາງໃດລະຫຼານເຈົ້າ? ເຮືອນເຂົາເຈົ້າ. ໂອ້ ເຮືອນເຂົາເຈົ້າໂຕຫຼັງນັ້ນ. ເຮືອນ ພຸ້ນ ຍັງບໍ່ທັນໄດ້ເຮືອນ ຍັງໄດ້ຖຽງຢູ່ນີ້. ຍາກຍຳນຳ ບໍ່ມີເງິນເລື່ອຍໄມ້. ເອີ ບໍ່ມີເງິນເລື່ອຍໄມ້ ເງິນຊິບໍ່ແພະ ບໍ່ເປັນຫາ. ເອີ ປັບ ປັບບັກສິບເລີຍ ຖືກຕ້ອງ. ບໍ່ເປັນຫາ ບໍ່ເປັນຫາ ບໍ່ແພະ ແມ່ນຄວາມ ແມ່ນຄວາມ. ມັນຄືບໍ່ມາຫາເຮົາແນ່ເນາະ ມັນບໍ່ມາຫາເຮົາ. ແມ່ນແຫຼະ ມີແຕ່ໄທເຮົາຫາ ໂອ້ ມັນກໍບໍ່ມາຫາເຮົາ. ຫາອັນໃດກໍຢ້ານ ຢ້ານຫຼາຍ. ໝາກສາລີນີ້ກໍເອົາໄວ້ເຮັດແນວໄດ້ເນາະພໍ່ເນາະ ເອົາໄວ້ມັນທຸກ ຢ້ານຫຼາຍເອົາໄວ້ມັນທຸກ. ນັ້ນກໍລູກອ້າຍ ສາໄປ ໄປສອງຊຸດ ສອງ ຍັງກິນນົມແມ່ຢູ່ ແຕ່ວ່າພໍ່ປະ ເອົາລົດໄຖ ລູກຍັງບໍ່ທັນປະນົມຊ້ຳເນາະ. ເຈົ້າ ເຈົ້າ ປະ ພໍ່ລະປະ. ໂອ້ ປະແຕ່ຍັງ ຜູ້ຊາຍແມ່ນບໍ່? ຜູ້ຊາຍ. ລູກຫຼ້າອັນນາງຄູນແກ້ວ. ເພິ່ນຕຽມຕົ້ມຊາ ຕົ້ມແຊ່ ທາງເພິ່ນກໍຍັງຕຳຢູ່ ເຮືອນເພິ່ນ ແມ່ເລໂອນີ້ ເມຍເນາະຕຳໃຫ້ບໍ່? ລູກບໍ່? ເຈົ້າ ເຈົ້າ ເມຍບໍ່? ເມຍ ເອີ ເມຍຕຳໃຫ້ ສະບາຍເນາະ ຢູ່ພີ້ເນາະ. ຢາກຫຍັງກໍເມຍເຮັດໃຫ້ໂລດ. ຄັກໆໆໆ ນັ້ນນີ້ ເອົາຈັກຫ້າຄົນນີ້ແບບຊີ້ ມາຊ່ອຍດຽວ ເອົາເມຍນັ້ນ ເອີ ແລ້ວ ບໍ່ມີໃຜເອົາໃຫ້. ເອົາຫົວບາດນີ້ທາງນັ້ນ ເອົ້າ ເອົາມາລະເມຍເຮັດໃຫ້ເບິດວ່າຊີ້ ເອົາ ຄົນດຽວກໍຍັງບໍ່ທັນກຸ້ມ ເອົາຫ້າຄົນ ແປດເຈັດຄົນ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ລອດເນາະ. ຫາເງິນ ຫາເງິນ ເອົາມາຫາຊ່ອຍດຽວ ເອົາ ເອີ ເອົາມາເຮັດວຽກຊ່ອຍ ມັນບໍ່ເປັນຫາ ເອົາມາເຮັດວຽກຊ່ອຍພໍ່. ຂໍຕັກແຊ່ກ່ອນ. ເອີ ໂອ້ຍ ຕຳຊິແລກແລ້ວເນາະ ຜົວນັ່ງກິນໄປຊິ ເອົາຈັກແປດຄົນນີ້ແມ່. ເອີ ແລ້ວເຈົ້າກໍສຸດທາງຕັ້ງຕຳ ເຂົ້າບໍ່ໄດ້ຕຳເລີຍຕິ? ເຂົ້າກໍມີເວລາກໍຕຳ. ອໍ ເພິ່ນມີເວລາເພິ່ນຈັ່ງຕຳ. ເອົາໃສ່ນີ້ບໍ່ແມ່? ຄືມີນ້ຳຢູ່ນະ. ເອີ ສົກໆກວ່າ ຄືມັນບິນໄປເອງ. ມາລູກ ເອົາ ຜົວເຈົ້າບໍ່ຮ້າຍຕິ ເຮົາເອົາໃຫ້ນີ້? ບໍ່ ເອີ ຈັກໜ້ອຍເຈົ້າຮ້າຍເຮົາບໍ່ ເຮົາເອົາໃຫ້ເຈົ້ານີ້. ຢ້ານກິນບໍ່ແຊບ ຢ້ານເຈົ້າກິນບໍ່ແຊບ ເຮົາຈັບມາໃຫ້ເຈົ້າ. ເອີ ຈັກໜ້ອຍເພາະວ່າ ບໍ່ ເມຍກັນໄດ້ເຄີຍເຮັດຫວາ. ບໍ່ແມ່ນ ຜູ້ດຽວພໍກິນແຊບ. ອັນ ຕົ້ມເລີຍເນາະ ທາງນີ້ເນາະ. ເຮົາກິນແຕ່ລອດ ນີ້ແຫຼະ ເຂົາເລື່ອງກິນແຊ່ແລ້ວ ຫຼາຍຄົນກິນ. ອໍ ລູກຄິດວ່າ ຢ້ານວ່າຜູ້ອື່ນເຮັດແທນເມຍເຈົ້າແລ້ວມັນບໍ່ແຊບ. ວ່າເມຍກັນເຮັດຈັ່ງແຊບ. ເອົາ ເບິ່ງໝາກຂຽວນີ້ ນີ້ ຫັກ ຂຽວຄັກເນາະ. ສະມາວ່າໄປໄທເບົາກັບບໍ່ຂຽວເດ້. ໂອ້ ໝາກໄຂ່ຫຼັງເຮົາກັ່ນຕອງດີ. ແມ່ກໍກິນບໍ່ແຊນີ້? ກິນໝົດ ກິນເບິດເຮືອນເລີຍ. ນີ້ຄັນກໍຍັງກິນ. ໂອ້ ຍາມນີ້ກໍກິນລະ. ກິນ. ໂອ້ຍ ສ່ຳໝໍ້ນ້ອຍໆນີ້ໄດ໋. ກິນລະ. ໂອ້ ມັນຢາກກໍມັນກິນ. ນີ້ມັນຕອງເລີຍ. ໂອ້ ເອົາໃສ່ກາ ໂອ້ ກາຂາວ ເອີ ຢ່ານະເຮີ້ຍ ອ້າວ ນີ້ ລືມ ອັນນີ້ມາຂູດຕີນດຽວ ໂອ້ ແລ້ວມາກັດມາແຫ້ນຄັກແນ່. ເຕັມຄັກແລ້ວ ເອົາກິນດົນພຸ້ນບໍ່? ໂອ້ ກິນຫຼາຍຄົນເນາະ ແຕ່ເຮົາມາຕື່ມອີກແຮງເຕັກແລ້ວ ລະໃສ່ຫຼາຍ. ເອົາ ແອດຕອງໄດ໋. ຕອງເພິ່ນເດ້. ຫຼາຍເຮືອນເຂົາບໍ່ເຮັດເດ້ ມີແຕ່ຕົ້ມ ເຂົາຂີ້ຄ້ານຕຳ. ຕົ້ມເອົາເລີຍເນາະ ຕົ້ມ ຕົ້ມ ຄັນຕົ້ມດົນໆເນາະ ຕົ້ມລະດົນ ດົນລະມັນບໍ່ພາດ. ໂອ້ ມັນບໍ່ຫອມ ຕົ້ມ ມັນບໍ່ຫອມ. ໂອ້ ມັນກໍມີສູດໄດ໋ເນາະ. ຕຳເຫັດຂຽວນີ້ນະ ມັນຫອມ ປາດແລ້ວ. ຄູ່ຊີວິດ ອັນນີ້ເພິ່ນເອີ້ນວ່າຄູ່ຊີວິດເນາະ. ເອົາ ດຽວມາດົນແລ້ວເນາະພໍ່. ລູກຈັກຄົນລະນຳກັນ? ລູກເຈັດຄົນ. ລູກເຈັດຄົນ. 10 ຍັງເຈັດ. ອໍ 10 ຍັງເຈັດ. ໂອ້ ບໍ່ມີເບຣກເລີຍເນາະ ປ່ອຍໄຫຼຫຼຸດໆເລີຍ. ເອີ ບໍ່ເຮັດເບຣກ ຢ້ານບໍ່ທັນຈີນ. ເອີ ຢ້ານ ອໍ ກໍເລີຍເອົາລູກຫຼາຍ. ໝົດເວລາແລ້ວກໍຢ່າ ເບິດເວລາແລ້ວ. ເຮົາກໍເວົ້າລະ ເບິດເວລາແລ້ວ. ຜົວຢາກເອົາ ຫຼືວ່າເຈົ້າຢາກເອົາແມ່? ບໍ່ ຜົວຢາກເອົາ. ຜົວຢາກເອົາລູກຫັ້ນໃດເນາະ ຫຼືວ່າເຈົ້າເປັນຜູ້ຢາກເອົາ? ເອົາຫຼາຍຄົນຫັ້ນນະ. ແຕ່ກ່ອນເຈົ້າເກີດລູກ ເຈົ້າກໍເກີດຢູ່ເຮືອນບໍ່ ຫຼືວ່າປຸກຕູບເກີດ? ປຸກຕູບ. ປຸກຕູບເນາະ. ມັນເປັນຫຍັງຈັ່ງປຸກຕູບນີ້ພໍ່? ເລົ່າປັນຟັງແດ່. ເຂົາວ່າຄະລຳ ເຂົາວ່າຄະລຳ. ເປັນຫຍັງຈັ່ງຄະລຳ? ຂີ້ລຽດແຫຼະ. ເອີ ທຳອິດລະເປັນຫຍັງຈັ່ງຄະລຳ? ເປັນຫຍັງຈັ່ງພາກັນຄະລຳ? ເປັນຜີ. ເອີ ຜີນີ້ ຜີນີ້ຜີຂອງເຮົາ ຫຼືວ່າຜີລວມ? ຜີຂອງເຮົາ. ຜີຂອງເຮົາເນາະ. ແຕ່ດຶກດຳບັນ. ເອີ ເຮົາເຊື່ອຖືມາແນວນັ້ນເນາະ ວ່າຊັ້ນຊະເນາະ. ເວລາມີຄົນເສຍຊີວິດໃນເຮືອນເດ ຄືບາງເຮືອນຄືເພິ່ນຄືມ້າງ. ໂອ້ ມ້າງເລີຍ. ໄດ້ມ້າງບໍ່? ມ້າງ. ເປັນຫຍັງ? ເຄື່ອງຖິ້ມແລ້ວໄດ້ເອົາໝົດ ຖິ້ມ ຖິ້ມໄປນີ້ ເຂດອັນໄມ້ແປ້ນລົງ ເສົາ ເສົາກະຖິ້ມ ເສົາກັບອັນແປ້ນ. ເອີ ແນວອື່ນເອົາໄດ້ໝົດ ແນວອື່ນເອົາໄດ້. ແມ່ນແຫຼະ ສັງເກດເຫັນບໍ່? ເຮືອນຫຼັງນີ້ ເຮືອນຫຼັງໃດກໍເຫຼືອແຕ່ເສົາເນາະ ເສົາກັບພື້ນ ເສົາກັບພື້ນ. ເພາະມັນເປັນຕາມຊົນຊາດເດ້ ຕາມຊົນຊາດ ເຜົ່າກຣີ ເຜົ່າກຣີແລ້ວມັນຄະລຳ. ເອີ ເກີດກໍຕ້ອງໄດ້ໄປເກີດ ບໍ່ໄດ້ເກີດເທິງເຮືອນເນາະ ເປັນປະຈຳເດືອນກໍບໍ່ໄດ້ຢູ່ເທິງເຮືອນ. ປະຈຳເດືອນກໍຢູ່ຕູບ ເກີດກໍຢູ່ຕູບ ແຕ່ກີ້ແຫຼະ ເຜັດຜີແລ້ວເສືອມັນກິນ ແຕ່ກີ້. ໂອ້ ເຜັດແລ້ວເສືອມັນກິນ ຄັນເຮັດຜິດ ມັນເອົາໄປເລີຍ. ໂອ້ ແຕ່ກີ້ນີ້ ດຽວນີ້ເສືອບໍ່ກິນ ຫາກມັນເປັນແນວອື່ນ ມັນເປັນເຈັບ ເປັນໄຂ້ ເປັນແປ້ວ ເປັນງູຂົບ. ເຮົາຕ້ອງໄດ້ເຮັດຄືເກົ່າ ດຽວນີ້ເນາະ ຕ້ອງໄດ້ເຮັດຄືເກົ່າ. ເອີ ເພາະວ່າປະເພນີເຮົາເຄີຍເຮັດມາເນາະ ຖືຜີມັນເປັນແນວນັ້ນ ຜີລະຜີໃຜຜີມັນ. ແຕ່ກໍຄືໄດ້ເຮັດ ຈີນມີຜີບໍ່? ຄືກັນເບິດ ມີ ເຂົາກໍມີ ເຂົາກໍບູຊາຄືກັນ ເຂົາກໍບູຊາ ມີກຸດຈີນກຸດຫຍັງເດ້ ເຂົາກໍໄຫວ້ ເຂົາກໍອັນນັ້ນຄືກັນ ຈີນ. ລູກກິນເຂົ້າແລ້ວບໍ່? ຊິກິນນ້ຳນີ້ບໍ່? ເອີ ຊິຖ້າກິນນ້ຳນຳເຈົ້ານີ້ເດ້ ໄວແດ່ ແຕ່ເຮົາຖ້າກິນນ້ຳເຈົ້າເດ້. ອ້າວ ໝໍແມວນີ້ແມ່ນແນວໃດນີ້ ຄືວ່າ ເອ ເອົານ້ອຍເອົາເດີ ນີ້ເຫັນບໍ່? ເຫັນບໍ່? ຊິຕີເພິ່ນນີ້ ເບິ່ງດູນີ້ ນີ້ໆໆ ເບິ່ງດູນີ້ ຊິຕີເພິ່ນນີ້ ນີ້ເພິ່ນປ້ອງກັນຕົວເອງ ສູ້ກັນ. ໂອ້ ຂອບໃຈ ຂອບໃຈ. ລອງເບິ່ງ. ຈົ່ງ ບໍ່ເມົາຕິ? ກິນຫຼາຍກໍຮາກແທ້ດອກ ບໍ່ທັນກິນເຂົ້າພຸ້ນ. ເມົາເດ້ ບໍ່ໜຶ່ງເມົາເດ້. ນ້ອຍໆໄດ້ຢູ່ເນາະ. ກິນຫຼາຍບໍ່ໄດ້ ຍັງບໍ່ທັນກິນເຂົ້ານະ. ຍັງບໍ່ທັນກິນເຂົ້າ. ແລ້ວບໍ່ທັນກິນເຂົ້າເລີຍອັດຫາ ຮາກອອກເລີຍ ເມົາ. ແມ່ນ. ເປັນຈັ່ງໃດ? ຟາດໆ ຟາດໆ. ຟາດ ເນາະ. ໂອ້ ແມ່ນແຕ່ເດັກນ້ອຍສ່ຳນັ້ນກໍກິນລະ. ກິນ. ຕົ້ນກຳເນີດມັນເອົາມາແຕ່ໃສ ໃບແຊນີ້? ຫວຽດນາມ. ພໍ່ບໍ່ໄດ້ຮູ້ ແຕ່ພໍ່ລະເກີດລະເຫັນ ບໍ່ຮູ້ ຢູ່ນຳເຖົ້າກຣີນັ້ນແຫຼະ. ແລ້ວຄືສ່ຳອີ່ພໍ່ເກີດມາກໍເຫັນຕົ້ນມັນແລ້ວແມ່ນບໍ່? ເຈົ້າ. ເຖົ້າກຣີມັກ ປູກ ເພື່ອແມ່ນປິດຕາ. ພໍ່ແມ່ກໍປູກ ຖອກໃຫ້ເດີ. ທີ່ຈິງຫັ້ນນະພີ່ນ້ອງເອີຍ ຕົ້ນໃບແຊນີ້ ຫຼັກໆແລ້ວແມ່ນມາຈາກຫວຽດນາມ ສ່ວນໃຫຍ່ເລີຍ. ແມ່ນ. ມາຈາກຫວຽດນາມ. ຊິມເບິ່ງ. ແລ້ວຄືພີ່ນ້ອງຊົນເຜົ່າ ບໍ່ໄດ້ເນາະ ຊິມເອົາເນາະ. ຊົນເຜົ່າກຣີນີ້ ເຂົາເຈົ້າກໍຢູ່ໃກ້ກັບຫວຽດນາມ ກໍອາດຈະໄດ້ວັດທະນະທຳການກິນ. ໂອ້ ປານໂຄໂລຟິວ. ວັດທະນະທຳການກິນຂອງຫວຽດນາມມາເນາະ. ນີ້ຄືຮີດຄອງປະເພນີວັດທະນະທຳຂອງເພິ່ນ. ເພິ່ນບໍ່ເອົາ ເອົາເລີຍ ເອົາເລີຍ ເອົາໄວ້ເລີຍ ໄວ້ໃສ່ໂລດ. ເປີດຊະ. ເອົາໄວ້ໃສ່. ຂອບໃຈ ຂອບໃຈ. ຂອບໃຈ. ນີ້ພີ່ນ້ອງ ນີ້ແມ່ນບໍ່? ນ້ອງຜູ້ນີ້ແມ່ນບໍ່? ພຸ້ນ ສົ່ງລາຍພຸ້ນ. ໂອ້. ແຕ່ລາວມັກເຂົ້າກ້ອງໄດ້. ເກົ້າຄົນ 10 ຄົນ. ຜູ້ສາວຢູ່ບ້ານນີ້ມີ 11 ຄົນ ໄປເຮັດວຽກສອງ. ຄອກໄກ່ຕິເຮີ້ຍ ອັນນີ້ແມ່ນບໍ່? ເຮືອນອັນນັ້ນຫັ້ນແຫຼະ. ເຮືອນ ຄອກໄກ່ ເຮືອນ ແມ່ນ ຕົວນີ້ນີ້ຄອກໄກ່ນີ້ ຕົວນີ້ໜ້າຈະເຮືອນຜູ້ສາວແລ້ວນີ້. ນີ້ເຮືອນຜູ້ຍິງ. ເຫັນບໍ່? ເພິ່ນປຸກເດ້ ຫຼັງນັ້ນກໍກຽມປຸກແລ້ວຫະ. ເພິ່ນກຳລັງປຸກ ໜ້າຈະເປັນປຸກເຮືອນໃຫ້ກັບຜູ້ຍິງ. ຫຼັງນ້ອຍໆ ມັນປຸກໃຫ້ຜູ້ຍິງເດ້ ເພິ່ນວ່າ ບໍ່ແມ່ນຄອກເປັດຄອກໄກ່ຫຍັງເດ້. ນີ້ຄືບັນຍາກາດບ້ານມະກາກາງເນາະ ກະເຮົາສັງເກດແລ້ວພີ່ນ້ອງ ເວລາທີ່ເຂົາເຈົ້າມີລູກສາວ ຫຼື ແມ່ຜູ້ຍິງວ່າຊັ້ນຊະ ມີຜູ້ຍິງນີ້ ເຂົາເຈົ້າຊິປຸກຕູບໃຫ້ ເຂົາເຈົ້າຊິປຸກຕູບໃຫ້ເລີຍ. ນີ້ກໍຊິແມ່ນຕູບຜູ້ຍິງ ມີທຸກເຮືອນ. ແມ່ນບໍ່ ຕູບຜູ້ຍິງແມ່ນບໍ່ອັນນີ້? ເດ້ ແມ່ນອີ່ຫຼີພີ່ນ້ອງ. ເວລາມີທຸກເຮືອນ ເຮືອນໃດທີ່ມີຜູ້ຍິງນີ້ ເຂົາເຈົ້າກໍຊິເຮັດເຮືອນແບບຊີ້ໄວ້ໃຫ້ເນາະ ຕາມທີ່ພໍ່ເພິ່ນເລົ່າໃນ EP ກ່ອນຫັ້ນແຫຼະວ່າ ເປັນຫຍັງຈັ່ງປຸກເຮືອນໃຫ້ເນາະ. ມີທຸກຫຼັງເລີຍທີ່ມີຜູ້ຍິງປຸກໄວ້ໃຫ້ຕອນເຂົາເຈົ້າເປັນປະຈຳເດືອນ. ເບິ່ງແມ່ເພິ່ນກຳລັງເກືອໝູ ໄລ່ຫຼັງອຸດໆໆໆເລີຍ. ເຮືອນຫຼັງນັ້ນກະຊິເປັນເຮືອນຜູ້ຍິງນີ້ພີ່ນ້ອງ ຈຸດນີ້. ໄປ ດຽວເຮົາເລາະເບິ່ງທາງນີ້ຕໍ່ອີກ. ໂຊນທາງນີ້ກະຊິເປັນໂຊນທີ່ຂະຫຍາຍອອກມາໃໝ່ເນາະ. ກະຈະຍັງໃຊ້ຊີວິດແບບດັ້ງເດີມ. ໂອ້ ເພິ່ນລ້ອມຮົ້ວໃບຕອງຄໍເພິ່ນໄວ້. ແມ່ນບໍ່? ຕູບນີ້ກໍຄືກັນແມ່ນບໍ່? ແມ່ນ. ສະຫຼຸບແລ້ວກໍຄືຕ້ອງເຮືອນໃດມີຜູ້ຍິງທີ່ອາຍຸປະມານ 13 ປີຂຶ້ນໄປ ແມ່ນເພິ່ນຈະປຸກຕູບໃຫ້ເລີຍ. ເພິ່ນຈະປຸກຕູບໃຫ້ສຳລັບຜູ້ຍິງເນາະ. ມີທຸກເຮືອນເລີຍ ຢູ່ໃນໝູ່ບ້ານຊົນເຜົ່າຕຣີແຫ່ງນີ້ ບໍ່ວ່າຈະເປັນແມ່ເຮືອນ ລູກສາວ ລູກໃພ້ ບາດຊີ້ ຖ້າວ່າມາຢູ່ແລ້ວກໍຕ້ອງມີຕູບເປັນຂອງຕົວເອງ. ບ່າວຕຽງກໍຍັງບໍ່ທັນໄດ້ຖາມວ່າ ໃນກໍລະນີທີ່ມີລູກໃພ້ຈາກຊົນເຜົ່າອື່ນມາຢູ່ເປັນໃພ້ຢູ່ບ້ານນີ້ນີ້ ກໍໄດ້ປະຕິບັດຄືກັນບໍ່? ອັນນີ້ດຽວລໍໃນ EP ຕໍ່ໄປ ພີ່ນ້ອງ ທີ່ບ່າວຕຽງຄຳຊິມາເລົ່າໃຫ້ຟັງວ່າ ຖ້າເປັນຜູ້ຍິງທີ່ມາເປັນລູກໃພ້ຢູ່ບ້ານນີ້ ກໍໄດ້ເຮັດຄືກັນບໍ່ນະ? ໜ້າຈະໄດ້ເຮັດ ເນາະ ເພາະວ່າເຂົ້າຜີຢູ່ພີ້ເນາະ. ຄາຖາເຂົາແຕ່ງມານີ້ ໜ້າຈະ